ສະບາຍດີ ມື້ນີ້ມາພົບກັບລາຍການຮອນດ້າພາກິນ EP ທີ 5. ມື້ນີ້ເຮົາມີແຂກຮັບເຊີນເນາະ ເພື່ອຈະມາທົດລອງຂັບຮອນດ້າ CR-V ແລະ ເຮົາຈະພາໄປກິນເຂົ້າໃນມື້ນີ້ເນາະ. ພົບກັບແຂກຮັບເຊີນເຮົາເລີຍ. ໂດຍ ສະບາຍດີ ສະບາຍດີ ອະນຸສິດ ຈິດຕະນົນເດີ ຫຼືວ່າເອີ້ນດີມກໍໄດ້. ມື້ນີ້ກໍຖືວ່າເປັນກຽດຮັບເຊີນເນາະ ນອກຈາກຈະໄດ້ໄປກິນອາຫານແຊບໆແລ້ວ ກໍຍັງໄດ້ໄປທົດລອງຂັບລົດຮອນດ້າ CR-V ເນາະ ຮູ້ສຶກຕື່ນເຕັ້ນຫຼາຍມື້. ໂດຍ ສະນັ້ນເຮົາໄປກັນເລີຍເນາະ. ໂອເຄ. ພ້ອມແລ້ວບໍ່ທີ່ຈະລອງຂັບລົດ? ພ້ອມແລ້ວ. ໂອເຄ ຊັ້ນໄປ ເຮົາໄປກັນເລີຍ. ໂດຍສຳລັບລົດ CR-V ຄັນນີ້ເນາະ ເປັນລົດ SUV ເຈັດບ່ອນນັ່ງ ກວ້າງຂວາງ ສະດວກສະບາຍເນາະ ເໝາະສົມແກ່ຄອບຄົວໃຫຍ່ເລີຍແຫຼະ ເພາະວ່າສະດວກສະບາຍ ກວ້າງຂວາງແຮງ. ໂດຍ ແລ້ວກະຈະມີໂໝດໃນການຂັບຂີ່ເນາະ ຫຼາຍໂໝດ. ໜຶ່ງກະຄືໂໝດອີໂຄເນາະ ໂໝດປະຢັດນ້ຳມັນ ຕົວນີ້ຈະເໝາະສົມກັບການຂີ່ຢູ່ໃນເມືອງເນາະ. ແລ້ວກະມີໂໝດສະປອດ ໂໝດສະປອດນີ້ກະຈະເປັນການທີ່ວ່າເຮົາອອກຕ່າງແຂວງບໍ່ ເສັ້ນທາງທີ່ມັນໄກໆຊີ້ນະ ເຮົາສາມາດໃຊ້ໂໝດສະປອດໄດ້ ເພື່ອການອອກໂຕລົດທີ່ມັນງ່າຍຂຶ້ນ ແລ້ວກະມີຄວາມນິ້ມນວນເພີ່ມຂຶ້ນເນາະ. ໂດຍ ແລ້ວກະຈະມີລະບົບເຊັນຊິງ ລະບົບເຊັນຊິງມັນຈະເປັນລະບົບເພື່ອຄວບຄຸມໃຫ້ລົດເຮົາຢູ່ໃນເລນເນາະ ບໍ່ໃຫ້ລົດອອກນອກເລນນັ້ນເອງ. ໂດຍ ແລ້ວກະຈະມີເລນວອດ ຈະມີແອັບເປິນຄາເພເນາະ ຮອງຮັບທັງໄອໂຟນ ແລະ ແອນດຣອຍເລີຍ. ໂດຍ ແລະ ລົດ CR-V ຄັນນີ້ເນາະ ກະຍັງມາພ້ອມກັບໄວເລັສຊາດ ເພື່ອໃຫ້ຄວາມສະດວກສະບາຍໃນການເດີນທາງຫຼາຍຂຶ້ນ. ໂດຍ ຖືວ່າເປັນລົດທີ່ມີຟັງຊັນຫຼາກຫຼາຍ ແລະ ໂດຍ ຄົບຈົບໃນຄັນດຽວອີ່ຫຼີ. ໂດຍ. ໂດຍ ແລ້ວພວກເຮົາສອງຄົນກໍມາຮອດຮ້ານກັນແລ້ວເນາະ. ພ້ອມແລ້ວບໍ່? ພ້ອມແລ້ວ ຫິວແຮງເລີຍຕອນນີ້. ໂອເຄ ຫິວເຂົ້າຄືກັນ ຊັ້ນເຮົາໄປຮ້ານກັນ. ເປັນແນວໃດຄວາມຮູ້ສຶກຕອນນີ້ເຂົ້າມາໃນຮອດຮ້ານແລ້ວ? ຫິວເຂົ້າແຮງຕອນນີ້. ໂອເຄ ຫິວເຂົ້າຄືກັນ ແຕ່ຮູ້ສຶກວ່າບັນຍາກາດຮ້ານເນາະ ເຢັນສະບາຍ ແບບສະບາຍ ບໍ່ອຶດອັດເນາະ ບັນຍາກາດໂລ່ງດີ ເຢັນສະບາຍເລີຍ. ໂດຍ ມີຄວາມເປັນກັນເອງ. ໂດຍ ເປັນແນວໃດຄວາມຮູ້ສຶກບ່ອນຈອດລົດອີ່ຫຍັງຕ່າງໆເນາະ ຂອງທາງຮ້ານເພິ່ນ? ຮູ້ສຶກວ່າກວ້າງດີ ເວລາເຮົາຈອດສະດວກສະບາຍ. ໂອ້ ໂດຍ ແມ່ນແລ້ວເນາະ ສະດວກສະບາຍຍ້ອນວ່າລົດ CR-V ຂອງເຮົາເນາະ ມີທັງກ້ອງຫຼັງ ແລ້ວກະເລນວອດ ໂດຍທີ່ເພິ່ນໃຫ້ມາໃນລົດຂອງເຮົາ ເພື່ອຄວາມສະດວກສະບາຍໃນການຈອດລົດເນາະ ໃນການຖອຍໃນສະຖານທີ່ຕ່າງໆ. ໂດຍ ແລ້ວຕອນນີ້ຂໍອະນຸຍາດກິນເຂົ້າກ່ອນເດີ ເພາະວ່າຫິວເຂົ້າແຮງແລ້ວ ເພາະວ່າຕອນນີ້ມັນ 12 ໂມງແລ້ວເນາະ. ດຽວເຮົາພາກັນກິນເຂົ້າກ່ອນ. ໂອເຄເນາະ ໂດຍ ຕອນນີ້ເຮົາກໍກິນເຂົ້າເປັນທີ່ຮຽບຮ້ອຍແລ້ວ. ດຽວຈະພາໄປຊິມກາເຟເນາະ ຢູ່ທີ່ງານແຂ່ງກາເຟຢູ່ວຽງຈັນເຊັນເຕີ. ໂອເຄ ຖືວ່າໜ້າສົນໃຈຫຼາຍ ເພາະວ່າຕົວເອງກໍເປັນຄໍກາເຟຄືກັນ. ແມ່ນບໍ່? ໂອເຄ ຊັ້ນເຮົາໄປກັນເລີຍ. ໄປ ໄປກັນເລີຍ. ໂອເຄ ແລະ ຕອນນີ້ເຮົາມາຮອດສະຖານທີ່ເພິ່ນຈັດງານແຂ່ງກາເຟແລ້ວເນາະ. ດຽວເຮົາຈະພາທຸກຄົນໄປເບິ່ງ ແລະ ໄປຊິມກາເຟເນາະ ແລ້ວໄປເບິ່ງບັນຍາກາດນຳກັນ. ດຽວເຮົາເກັບພາບບັນຍາກາດມາຝາກວ່າເປັນແບບໃດ ຄຶກຄື້ນຕື່ນເຕັ້ນສ່ຳໃດເນາະ. ເຮົາໄປກັນເລີຍ. ໄປ. ແລະ ມື້ນີ້ກໍເປັນອີກໜຶ່ງມື້ທີ່ເຕັມໄປດ້ວຍລົດຊາດໃໝ່ໆ ແລະ ປະສົບການ. ແມ່ນແລ້ວ ແລະ ກໍຕ້ອງຂໍຂອບໃຈທາງຮອນດ້າເນາະ ທີ່ພານ້ອງໄດ້ໄປກິນອາຫານແຊບໆ ແລະ ໄປທ່ຽວງານມ່ວນໆ ແລະ ທີ່ສຳຄັນກໍຄືໄດ້ລອງຂັບລົດຮອນດ້າ CR-V ຖືວ່າເປັນປະສົບການທີ່ດີຫຼາຍ. ໂດຍ ແລະ ສຳລັບໃຜທີ່ສົນໃຈເນາະ ຢາກສອບຖາມລາຍລະອຽດ ຫຼືວ່າສົນໃຈລົດຮອນດ້າທຸກລຸ້ນເນາະ ສາມາດເຂົ້າໄປໃນເພຈຮອນດ້າລາວ ແລະ ທັກສອບຖາມລາຍລະອຽດໄດ້ເລີຍເດີ. ແລະ ສຳລັບໃຜທີ່ຢາກໄດ້ຈອກງາມໆແບບນີ້ເນາະ ສາມາດເຂົ້າມາທົດລອງຂັບລົດຮອນດ້າເນາະ ຢູ່ທີ່ສູນວັດໄຕໄດ້ເລີຍ ແລ້ວຮັບຈອກງາມໆແບບນີ້ໄປເລີຍ. ແລະ ສຳລັບມື້ນີ້ພວກເຮົາສອງຄົນຂໍລາໄປກ່ອນເດີ. ໂດຍ. ສະບາຍດີ.